ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເທວາ ໝົດສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຢູ່ວັດອຳມາລາແດນຈຳປາ ວັງໂຄນເໜືອເນາະ. ເຮົາຊິມາອັບເດດຕອນທີ່ວ່າເຮົາຕິດລາຍເນາະ ເຮົາຕິດລາຍ ອັບເດດການສ້າງເນາະ. ຫຼືໃຜທ່ານໃດໃຈດີເນາະ ຢາກເຜີຍແຜ່ ກໍສາມາດຈັບຈອງໄດ້ເດີເນາະ. ຍັງເສົາແດ່ ໂບກເສົາ ແລ້ວກະຕິດລາຍເສົາເນາະ. ສ່ວນລາຄາກະຍັງບໍ່ທັນໄດ້ຖາມເພິ່ນວ່າຊັ້ນຊະ. ເອົາ ເຮົາຊິພາໄປເບິ່ງເນາະທຸກຄົນເນາະ. ເຊິ່ງຕອນນີ້ເຮົາກະ ຄືມັນກະຊິແດດໆຈັກໜ້ອຍເນາະ. ເຮົາກຳລັງລົງສີຂັ້ນເທິງ. ເກັບຂໍ້ມູນບໍ່ນີ້? ແມ່ນລະ. ໂອ້ ໃຜຢາກສະໜັບສະໜູນບໍ່? ແມ່ນ ໃຜວ່າຢາກໂມທະນາສ້າງ. ແມ່ນລະ. ມາເລີຍ. ແບບວ່າຢາກປະກອບສ່ວນສ້າງສາລາໂຮງທຳເຮົານີ້ລະ. ແມ່ນ. ກໍຍັງເສົາທາງໃນເດ້ ເພິ່ນຍັງບໍ່ທັນໄດ້ມີອັນເຈົ້າພາບນະ. ແບບວ່າຜູ້ໃດໃຈບຸນໃຈສັດທານະ ຢາກມາເປັນເຈົ້າພາບໃນການສ້າງ ຍັງ ວັດໃດນີ້? ວັດບ້ານໃດນີ້? ວັດອັນນະ ວັດແດນຈຳປາ ວັງໂຄນເໜືອ ບ້ານວັງໂຄນເໜືອ ເມືອງຊົນນະບູລີ ແຂວງສະຫວັນນະເຂດ. ນີ້ ບອກເພິ່ນເລີຍນີ້. ແມ່ນໆ. ເອົາ ໄປຊ່ວຍສ້າງມີອີກ 50 ພັນໄປ. ໂດຍ ຊ່ວຍ ຕອນນີ້ເຮົາຕິດລາຍ ແລ້ວກໍພົ່ນສີເນາະ ແລ້ວເຮົາຊິມ້າງຫາງມາຕິດທາງລຸ່ມ ແລ້ວກໍຈັ່ງລົງສີອີກເທື່ອໜຶ່ງຫັ້ນນະ ແລ້ວກໍຊິຍ້າຍໄປທາງດ້ານໃຕ້ເນາະ. ໂອເຄ ໂອເຄ. ເອົາ ເຮົາຊິພາໄປເບິ່ງທາງໃນເນາະ. ພຸ້ນນະ ກໍໄດ້ຊ່າງເພິ່ນ ແດດຈຽບເນາະ. ໂຕນີ້ເພິ່ນຊິມ້າງຫາງ ແລ້ວກໍເລີຍເພິ່ນລົງສີກ່ອນເນາະ ແລ້ວຊິມ້າງລົງມາເລີຍນະ. ແຕ່ວ່າຍັງບໍ່ທັນໄດ້ແລ້ວດອກ ກຳລັງລົງສີ ແລ້ວເພິ່ນຊິເກັບລາຍລະອຽດອີກເທື່ອໜຶ່ງນະ. ຕົວນີ້ເນາະ ກໍຄືມີເສົາທາງໃນນີ້ມີຢູ່ 12 ຕົ້ນເນາະ ເສົາກົມ ແລ້ວກໍເພິ່ນຊິຕິດລາຍອີກ. ຕອນນີ້ນາຍຊ່າງເພິ່ນກຳລັງລົງສີ. ໂອ້ ມາແຕ່ຫຼັກ 35 ເມື່ອຍແຮງເດ້. ເພິ່ນລົງສີແລ້ວເນາະ ລາຍເພິ່ນຈະລົງສີຕົວເທິງແລ້ວ ແລ້ວເພິ່ນຊິລົງມາອັນຕິດຕໍ່ ແລ້ວກະຊິລົງສີເລີຍບາດນີ້ ເພາະວ່າເພິ່ນຊິມ້າງຫາງເດ້ ເພິ່ນບໍ່ຢາກປະກອບຫຼາຍເທື່ອ ເພິ່ນວ່າມ້າງຕົວນີ້ ແລ້ວກະໄປທາງດ້ານໃຕ້ອີກ. ນີ້ເນາະ ເສົາທາງກາງນີ້ເນາະ ເຮົາກໍມີຢູ່ 12 ຕົ້ນນີ້ ເສົາກົມເນາະ ແລ້ວກໍມີເພດານກໍຍັງບໍ່ທັນໄດ້ຕິດເນາະ ຍັງບໍ່ມີເຈົ້າພາບ ເພິ່ນວ່າ ຕອນນີ້. ສ່ວນລາຄາເສົາທາງກາງນີ້ ເຮົາກໍຍັງບໍ່ຮູ້ເນາະ ເພິ່ນປະມູນເທົ່າໃດ ເພິ່ນຊິໂບກແລ້ວກໍຕິດລາຍຊິຄືກັນກັບທາງນອກນີ້ແຫຼະເນາະ. ກໍຊິປະມານນີ້ແຫຼະ ວັດບ້ານເຮົາກໍໄດ້. ທາງນີ້ແມ່ນເພິ່ນແລ້ວແລ້ວເນາະ. ຊິໃຫ້ເບິ່ງທາງດ້ານແລ້ວ ທີ່ແລ້ວ ຕອນນີ້ແລ້ວແລ້ວ ລົງສີຮຽບຮ້ອຍ ແຕ່ວ່າເພິ່ນເຮັດລົງສີກະຢາກເຊົາໝອງແລ້ວ ຕັ້ງແຕ່ເດືອນ 6 ພຸ້ນ. ກໍຊິປະມານນີ້ເນາະ. ດຽວເຮົາ ດ້ານທີ່ແລ້ວແລ້ວເນາະ ຕົວນີ້. ສ່ວນວ່າຍັງແຕ່ພາຍໃນເນາະ ເພິ່ນວ່າ ຢາກຢອດແສງຈັກໜ້ອຍເນາະ ຕາເວັນແຮງ. ເກັບລາຍລະອຽດບໍ່? ເອົາແປ້ງບໍ່? ໄດ້ແປ້ງມາແລ້ວໃດ. ເພິ່ນຈະລົງສີແລ້ວ ເທິງໆ ແລ້ວຊິມ້າງຫາງລົງບາດນີ້ ແລ້ວເຮົາຊິມາຕິດທາງລຸ່ມລົງສີເລີຍ. ເພິ່ນວ່າບໍ່ຢາກມ້າງຫາງຫຼາຍເທື່ອ ຈະປະກອບ ແລ້ວຕົວນີ້ ແລ້ວເຮົາຊິໄປດ້ານໃຕ້ພີ້ເດ້. ທາງທິດຕາເວັນຕົກ. ເອົາ ຈັ່ງໃດກໍແລ້ວແຕ່ເນາະ ທ່ານໃດມີໃຈສັດທາຢາກມາປະກອບສ້າງສາລາໂຮງທຳບ້ານເຮົານີ້ແຫຼະ ກະທັກມາຫາໄດ້ເດີ. ຕອນນີ້ຊ່າງເພິ່ນກຳລັງຮັບຕິດລາຍຢູ່ ນີ້ເນາະ ດ້ານນີ້ຍັງອີກດ້ານນີ້ເນາະ. ສ່ວນຖອກລາຍກໍຍັງຢູ່ແຕ່ລູກຕິ່ງ ຍັງບໍ່ທັນໄດ້ຖອກແລ້ວ ຈະຍ້ອນແສງແຮງກະດະກະດໍເດ້ ເພາະວ່າມັນແດດເນາະ. ນີ້ ດ້ານໃນກໍຊິປະມານນີ້ແຫຼະ ແລ້ວເຮົາຊິພາໄປເບິ່ງແບບພວກທາງອັນຊາວບ້ານເຮົາກໍເຮັດວຽກລວມເນາະ ນີ້ເຮັດອັນນັ້ນນະ ແບບວ່າເຮືອນຄົວຢູ່ວັດເນາະ ບ່ອນເກັບຖ້ວຍເກັບບ່ວງ ແມ່ນທຸກຢ່າງນະ ເຄື່ອງອຸປະກອນແບບວ່າແກງຢູ່ແກງກິນເນາະ. ນີ້ ອັນນີ້ກະກຸດຂອງເພິ່ນເນາະ. ເອົາມາເບິ່ງ ເພິ່ນອອກແຮງງານສາມັກຄີຕົວນີ້ ເຮັດເຮືອນຄົວ ບ່ອນເກັບຖ້ວຍເກັບບ່ວງໄວ້ນີ້ລະ ຄືວ່າຊີ້ລະນີ້. ນີ້ພໍ່ເຖົ້າເດືອງ ກຳລັງສ້າງໃຫຍ່ປະຈຳ ຕະປູຈຸບພູເຂົາ ປະຈຳອັນທີມງານເນາະ ພໍ່ເດືອງເນາະ ທີລະວັດໃຫຍ່ຂອງເຮົາເນາະ ເດືອງໃຫຍ່ໃຈດີ ຝີມືດີເນາະ ງານຫຼວງບໍ່ໄດ້ຂາດ ງານລາດບໍ່ໄດ້ວ່າງເນາະ ມາງານໃດເຫັນໜ້າງານນັ້ນ. ນີ້ເພິ່ນກໍມີຫຍັງກິນນີ້ລະພໍ່ເດືອງ ມື້ນີ້ມີຫຍັງກິນແດ່ມື້ນີ້? ລາບປາຕອງບໍ? ປາຕອງ ແນ່ ຕົ້ມ ເພິ່ນລະຕົ້ມປາຕອງ ລາບປາຕອງກັນເນາະ ຄືວ່າ ແລ້ວສຸດທ້າຍກູນະ ເຂົາຊິຈື່ກູຫັ້ນ. ເອົາໃຫ້ເຫັນພາບລວມສາມັກຄີໄປທີແລ້ວ. ອັນນີ້ກໍຊິເປັນທາງດ້ານຫົວເນາະ ດ້ານຫົວນີ້ເນາະ ທາງຫຼັງກໍແມ່ນ ດຽວໄປທາງນີ້ກໍຍັງບໍ່ທັນໄດ້ລົງສີເນາະ. ເອົາ ຈັ່ງໃດສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ້ກົດແຊກົດຕິດຕາມແດ່ເດີພີ່ນ້ອງເດີ. ຫຼືວ່າທ່ານໃດໃຈບຸນໃຈສັດທານະ ມາອະນຸໂມທະນາສ້າງສາລາໂຮງທຳເຮົານີ້ແຫຼະ ກໍທັກຫາໄດ້ເດີ ກອບສວນ ວັດແດນຈຳປາ ວັງໂຄນເໜືອ ເມືອງຊົນນະບູລີ ແຂວງສະຫວັນນະເຂດ. ເຮົາຂໍຂອບໃຈນຳທຸກທ່ານທຸກຕົນເນາະ ທີ່ເຂົ້າເບິ່ງເຂົ້າຊົມ.